ກາບສະບາຍດີ ແລະກະສະຫວັດດີພີ່ນ້ອງສູ່ຄູ່ສູ່ຄົນ ໃນບັນຍາກາດຍາມບ່າຍ ກະຕາເວັນຄ້ອຍຄ່ຳລົງແລງພີ່ນ້ອງ. ມື້ນີ້ກະຈະພາພີ່ພານ້ອງມາເບິ່ງມາຊົມ ຮີດຄອງປະເພນີບ້ານໄຮ່ບ້ານນາ ການຈັດງານແຕ່ງດອງພີ່ນ້ອງ ແບບເລັກໆ ແບບນ້ອຍໆ ຢູ່ຊົນນະບົດບ້ານໄຮ່ບ້ານນາເຮົາພີ່ນ້ອງ ວ່າເພິ່ນເຮັດແນວໃດພີ່ນ້ອງ ຈະພາພີ່ນ້ອງມາເບິ່ງມາຊົມ. ມື້ນີ້ກະແປກທີ່ສຸດເລີຍພີ່ນ້ອງ ກະຍັງບໍ່ເຄີຍເຫັນວ່າຈັດງານນ້ອຍໆ ຫາກແຕ່ວ່າເພິ່ນເຮັດ ມາເບິ່ງນຳກັນພີ່ນ້ອງ ມື້ນີ້. ໂອ້ ອາຫານນີ້ມີແຕ່ແຊບໆ ອາຫານນີ້ເນາະ. ຊີ້ນງົວບໍ່ນີ້ຮະ? ຊີ້ນຄວາຍ. ວານນີ້ງົວເນາະ. ມາຫຍັງນີ້ ກະດູກຫຍັງນີ້ຮະ? ກະດູກໄມ້ພາຍເລີຍ ຖືມີດຊັ້ນ ໂອ້ ກໍ ມາຫຍັງ ວ່າຊິໄປຂີ່ສະໄລເດີ ເຂົາບໍ່ໃຫ້ຂີ່ຄົນເຖົ້າວ່າ. ວ້າ ຂ້ອຍຊິໄປຂີ່ລອງເບິ່ງສະໄລເດີນີ້. ໃຊ້ໃບຕອງ ໃຊ້ໄມ້ອັນນັ້ນ ໃຊ້ອັນນັ້ນ ຂ້ອຍຊິລົນໃຫ້ຮະ. ເອົາລະ ມາຊິກິນແລ້ວເດ້ນີ້ໄດ ລະວັງເດີ. ອີກໝູ່ຄົວ ແບບນີ້ລະແຊບ ເຮັດແບບນີ້ລະແຊບ. ຄົວພໍດີຊຳລາພໍດີໂລດ. ໄດ້ແລ້ວບໍ່ໄດ້ເຂົ້າເຈົ້າຮະ? ໄດ້ເຂົ້າເຊົ້າໄປເຊົ້າ. ກໍຍັງດີຢູ່ ສ່ຳນັ້ນຍັງບໍ່ຫຼຸບຢູ່ ບໍ່ຫຼຸບແລ້ວ ສ່ຳນັ້ນຍັງໄຄ ແລະຍັງດີແຫຼະ. ຂ້ອຍຢ້ານບໍ່ໄດ້ສ່ຳນັ້ນຫັ້ນ. ໃນບັນຍາກາດຍາມແລງພີ່ນ້ອງເອີຍ ກະຈະມີການເຮັດຢູ່ເຮັດກິນຕາມຮີດຄອງປະເພນີຂອງຊາວບ້ານ ເປັນບ້ານຊົນນະບົດ. ຕົກຕອນແລງມາກະຈະມີສະໄລເດີພີ່ນ້ອງ ກະຍັງບໍ່ເຄີຍເຫັນງານດອງແຕ່ລະງານວ່າເພິ່ນຈັດຄຶກຄື້ນກະຍັງບໍ່ມີ. ມາຮອດມື້ນີ້ມາເບິ່ງສະໄລເດີເພິ່ນມາລົງພີ່ນ້ອງ ເປັນງານດອງທີ່ນ້ອຍໆ ຈັດແບບຊົນນະບົດຢູ່ບ້ານໄຮ່ບ້ານນາເຮົາພີ່ນ້ອງ. ກະມາເບິ່ງກັນພີ່ນ້ອງ ຕອນກາງຄືນ ມາຮອດຍາມກາງຄືນແລ້ວພີ່ນ້ອງ. ຕອນນີ້ກະຈະມີລົດໄຟ ໂອ້ ຢູ່ຊົນນະບົດເຮົາ ບໍ່ແມ່ນເດັກນ້ອຍ ຜູ້ໃຫຍ່ກະຂີ່ພີ່ນ້ອງເອີຍ. ກະບໍ່ໄດ້ຫຼາຍ ເພິ່ນກະເອົາປີໜຶ່ງ 20,000 ກີບພີ່ນ້ອງ. ກະຈະມີລົດໄຟໃຫ້ຂີ່. ໂອ້ ເດັກນ້ອຍຢູ່ຊົນນະບົດບ້ານເຮົາກະຫຼັ່ງໄຫຼກັນມາພີ່ນ້ອງ ຕົກຕອນແລງມາ ໂອ້ ເພາະວ່າບໍ່ເຄີຍເຫັນ. ເຄີຍເຫັນແຕ່ວ່າເປັນງານບຸນໃຫຍ່ພີ່ນ້ອງ ມີສະໄລເດີ. ອັນນີ້ເປັນງານດອງນ້ອຍໆ ເພິ່ນມາລົງມື້ນີ້ຢູ່ຊົນນະບົດ. ຈະພາພີ່ນ້ອງມາເບິ່ງມາຊົມ ມາຖ່າຍໃຫ້ພີ່ໆນ້ອງໆເຮົາເບິ່ງຢູ່ຊົນນະບົດນອກຕົວເມືອງ ມາເບິ່ງ ຫາກໄຄ ແຕ່ວ່າບັນຍາກາດດີພີ່ນ້ອງ ບັນຍາກາດເຢັນ. ມື້ນີ້ຫັ້ນບໍ່ໄດ້ຮ້ອນພໍເທົ່າໃດ ແຕ່ລະມື້ຫັ້ນຮ້ອນ ແຕ່ວ່າຄຶ້ມຢ່າງໃດຢ່າງໜຶ່ງ ຄືຝົນຊິຕົກນີ້ພີ່ນ້ອງ. ມາເບິ່ງລູກໆຫຼານໆ ທາງບ້ານຊົນນະບົດເພິ່ນກໍໄດ້ມາຂີ່ສະໄລເດີ. ເອົາ ຄັກຫຼາຍພີ່ນ້ອງ ມາເບິ່ງຢູ່ບ້ານໄຮ່ບ້ານນາກໍດີ. ຕອນນີ້ບັນດາລູກໆຫຼານໆ ຊາວບ້ານ ເດັກນ້ອຍພີ່ນ້ອງ ຂຶ້ນສະໄລເດີພຸ້ນ ກຳລັງເຕັ້ນ. ໂອ້ ຄັກຫຼາຍພີ່ນ້ອງ ມາເບິ່ງດູນີ້. ເພາະວ່າບໍ່ເຄີຍພໍ້ເດ້ ບໍ່ເຄີຍພໍ້ ບໍ່ເຄີຍເຫັນພີ່ນ້ອງ ດົນໆມາເຈີເທື່ອໜຶ່ງກໍ ໂອ້ ມື້ນີ້ໃສ່ເຕັມທີ່ເລີຍພຸ້ນ ເຕັ້ນຢ່າງດຽວ ເປັນຕາມ່ວນພີ່ນ້ອງເອີຍ. ປ່ຽນກັນຂຶ້ນ ປ່ຽນກັນລົງ. ບັນດາຜູ້ເປັນພໍ່ເປັນແມ່ກໍມາເຝົ້າລູກເຝົ້າຫຼານ ມາເບິ່ງລູກຫຼານພີ່ນ້ອງ. ຕົກຕອນເຊົ້າມາກໍມາເຮັດຢູ່ເຮັດກິນຕາມຮີດຄອງປະເພນີ ເພື່ອຊິ ຄືນນີ້ໃດ ຍໍຄົນພີ່ນ້ອງ. ສະເພາະເຂົາວ່າຜູ້ເຮັດກິນມື້ນີ້ຊ່າງບໍ່ຊ່ວຍແທ້ມື້ນີ້ນີ້. ເພິ່ນເມົາຕິຄືນນີ້ເນາະ. ເຮັດຫຍັງແນ່ ນອນເພຍບໍ່? ຊີ້ນດາດ. ເອົາແຫຼະ ລົງທາງໃດມີໂນດຽວນີ້? ບໍ່ໄດ້ລົງນັ້ນນະ. ມື້ນັ້ນໄປບ້ານກະບອນບໍ່ມື້ນັ້ນຫາ? ແມ່ນ. ເຂົາວ່າຕູ້ບ້ານໃດເດ ຄືດັງແທ້ເດວະ ຫຶມໆ ເວົ້າເດິກແລ້ວລືມມື້ນະ ວ່າຊິໄປດອງໄດ໋ ມື້ນັ້ນລືມເດິກແລ້ວແຫຼະ ເວົ້າກັບພໍ່ສິງໄປນາວະ. ດອງໃສດອງແນ ດອງບ້ານກະບອນບໍ່? ເຂົາວົງເຊບບໍ່? ຮະ? ເຂົາຂີ່ລົດ ຄີບອດບໍ່? ເຂົາຫຼິ້ນບໍ່? ຄີບອດ. ໂອ້ ມາແຕ່ໃສຄີບອດຫະ? ມາແຕ່ເຊໂນ. ໂອ້ ນັກຮ້ອງຕົວເອງບໍ່? ບໍ່ ນັກຮ້ອງເຂົາຫາ ເຈົ້າພາບເຂົາຫາມາເອງ. ວ່ານັ້ນນັກຮ້ອງເຂົາເອງ. ນັກຮ້ອງເຂົາ ຜູ້ຟັງຢູ່ເຮືອນກໍພໍແຮງແຫຼະ ຜູ້ດີຜູ້ບໍ່ດີກໍມີສຽງ. ສາລະພັດເຂົາຊິເຮັດ. ໂອ້ ຊິໄປ ຊິໄປຢູ່ໄດ໋ມື້ໜ້າໄດ໋. 5,000 ນີ້ກໍກວ່າເຊື່ອ 7 5 35 35 ໂອ້ຍ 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 ໃຈເຢັນໆ.